ບ່າວລີກຳລັງມາຮອດເຮືອນພໍ່ຊ່າງເນາະ ຫຼືວ່າເປັນທີ່ຮູ້ຈັກກັນທາງພໍ່ຊ່າງຍາວເຮົານີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ມາດົນເຕີບ. ມື້ນີ້ມີໂອກາດກໍເລີຍມາແວະຢ້ຽມລາວກ່ອນ. ໂອ້ຍ ມຸງຫຼັງຄາແລ້ວລຽບຮ້ອຍເນາະພີ່ນ້ອງເນາະ. ທາງພໍ່ຊ່າງເພິ່ນນີ້ກໍໄດ້ ເຮືອນພໍ່ຊ່າງຍາວເນາະ ກະບໍ່ໜ້າຊິໃຫ້ບ່າວລີເວົ້າຫຼາຍ ເພາະວ່າຄືຊິຮູ້ຈັກກັນດີແລ້ວແຫຼະ. ເພາະວ່າບ່າວລີກັບລາວເອງກະຮ່ວມງານກັນມາ ໂທ້ ຖືວ່າຫຼາຍເດືອນເຕີບເນາະ. ທາງພໍ່ຊ່າງຍາວເຮົານີ້ກໍໄດ້ ມາວັນນີ້ແຫຼະ ລາວເອງກະຖືວ່າມຸງຫຼັງຄາອີ່ຫຍັງລຽບຮ້ອຍ ພີ່ນ້ອງເອີຍເນາະ. ເຢັນຈ້ອຍໆແລ້ວ ບັດນີ້ເຂົ້າມາຮົ່ມ. ເພາະວ່າບ່າວລີເອງຫັ້ນໃຫ້ລາວເຮັດເຮືອນນ້ອງ ເຮັດເຮືອນນ້ອງອູນ້ອງອີ ແຕ່ວ່າບັດນີ້ແຫຼະ ກະລາວໂຈະໆໄວ້ ດຽວລາວມາເຮັດເຮືອນລາວ ແລ້ວກະຊິເຂົ້າມາເບິ່ງກ່ອນວ່າລາວຊິ ອັນນ່າ ພ້ອມໄປເຮັດທາງນັ້ນມື້ໃດແດ່ ເພາະວ່າເອື້ອຍເພິ່ນກໍສົ່ງມາຖາມຂ່າວຢູ່ວ່າ ຊິໄປເຮັດໄດ້ມື້ໃດຈັ່ງໃດວ່າຊັ້ນເນາະພີ່ນ້ອງເນາະ. ມາເບິ່ງບັດແລ້ວບໍ່ລະ ມຸງແລ້ວແລ້ວ ຫຼັງຄາລາວກໍໄດ້ ລາວມຸງມາເປັນກະເທີບແນວນີ້ ກະເທີບເງືອງຂຶ້ນໄປແນວນີ້ ທາງໜ້າລາວຍັງບໍ່ທັນ. ຄັນວ່າລາວເຮັດອີກ ລາວຊິ ຄືຄວາມໝາຍລາວຊິຕໍ່ເສົາອອກມາອີກສາມເສົານະ ຊິຕໍ່ເສົາອອກມາອີກສາມເສົາແຫຼະ ຊິແຊັກລົງມາເຮັດຄືເຮືອນທ້າວສາຍຟ້າ ເຮັດແບບນີ້ແຫຼະ ເຮັດແບບນີ້ແຫຼະ ເຮັດແບບເຮືອນໂຕນີ້. ແຕ່ວ່າລາວເຮັດແຕ່ໂຕເຮືອນໃຫຍ່ມັນຊື່ໆ ໂຕເຮືອນໃຫຍ່ຊື່ ແຕ່ໂຕນ້ອຍຫັ້ນບໍ່ທັນເຮັດ ດຽວຊິເຮັດນຳຫຼັງ ວ່າຊັ້ນ ເຮັດນຳຫຼັງກໍໄດ້ໂຕນັ້ນເນາະພີ່ນ້ອງເນາະ. ກໍຖືວ່າໂອເຄ ບໍ່ໄດ້ມາແຕ່ດົນລະ ບ່າວລີກໍໄດ້ ຕັ້ງແຕ່ຂຶ້ນ ຊ່ວງຂຶ້ນເໜືອ ມີໂອກາດກໍເລີຍມາແວະເບິ່ງກ່ອນ. ປຸ້ນ ພັກທ່ຽງບໍ່ໄດ້ໃດ ເຈົ້າຂອງເພິ່ນ ຂຶ້ນມາເບິ່ງກ່ອນ. ປ້າ ສູງເຕີບ. ກຳລັງມັດ ອັນນີ້ເທຄານບໍ່? ເທຄານມັນ. ຊ່າງເອີຍ ວ່າງລະມານີ້ແດ່ເດີ ມາຫາແດ່. ພັກທ່ຽງລາວກໍໄດ້ຢູ່ປຸ້ ຢູ່ຮົ່ມພຸ້ນ. ມາແວະຢ້ຽມລາວຈັກເລັກຈັກນ້ອຍ ແລ້ວກໍຊິເດີນທາງລະ ບ່າວລີກໍໄດ້ ຊິໄປຕໍ່. ໂອ້ ຖືວ່າລາວມຸງແລ້ວປະແລ້ວເນາະ ສັງກະສີເຫຼືອເບິ່ງຊົງ ເຫຼືອເລີຍ ເຫຼືອບໍ່ ຫຼືວ່າຕັ້ງສັ່ງມາໄວ້ໂຕແຊັກທາງໜ້ານຳບໍ່ ຫຼືຈັ່ງໃດ? ເພາະວ່າຍັງບໍ່ໄດ້ມາຫຼາຍມື້ແລ້ວ ບ່າວລີກໍໄດ້ເນາະ ຍັງນຳມາໄວ້ເພື່ອໂຕນັ້ນເລີຍບໍ່ ໂຕແຊັກໜ້າ. ໄມ້ເປັນຫຼອກເປັນລົມ ໄມ້ອັນໂຊລົງໂຊລາມັນກໍສັບລາບຢູ່. ພັກທ່ຽງບໍ່? ໂອ້ຍ ນັ້ນແຫຼະ ຮ້ອນເນາະ. ແມ່ນ ຮ້ອນ. ກໍບໍ່ຮ້ອນຕິ ມີຫຼັງຄາແລ້ວເດ້. ສະບາຍດີເຈົ້າ. ຢູ່ຜູ້ດຽວບໍ່? ແມ່ນ. ຄືສະໝໍ້ສະໝີແທ້ ເປັນຈັ່ງໃດ? ເມຍເພິ່ນໄປອັນນັ້ນ ໄປບຸນ ບຸນພະເວດ ບ້ານໜອງໄຊຫວາ. ເຫັນແລ້ວບ່ອນນັ້ນ ທາງອັນບ່ອນເພິ່ນແຫ່ກະແມ່ຕູ້ແມ່ຕູ້ຫັ້ນແຫຼະ ເລາະເຂົ້າໄປຂ້າງວັດ ໄປຂ້າງ ໂອເຄ ໂອເຄ ໂອເຄ. ເພິ່ນວ່າ ເຂົ້າໄປຫາ ໂດຍ ເຂົ້າໄປຫາແມ່ຕູ້ ມື້ນັ້ນເພິ່ນເລົ່າວ່າບຸນພະເວດແມ່ນແຫຼະ. ແມ່ນ ມື້ນີ້ແລ້ວ ມີສາຍເຕັມຢູ່ ມື້ນີ້ເລີຍບໍ່? ແມ່ນ ມື້ນີ້ແລ້ວແຫຼະ. ກໍໄດ້ໄປສົ່ງເພິ່ນ ແລ້ວກໍມາເຮັດວຽກເຮັດງານຄືເກົ່າ. ໂດຍ ໂດຍ ແມ່ນວ່າເພິ່ນຢາກໄປແຫ່ເອົາພະວອກພະເວດນຳເຂົາ. ໂດຍ ໄດ້ພັກ ເປັນຈັ່ງໃດ ຮອດຂັ້ນຕອນໃດແລ້ວອັນນີ້? ມີແຕ່ເຮົາເບິດແລ້ວ ມີແຕ່ເຮົາຊິມັດເຫຼັກມັດຫຍັງ ແລ້ວກໍຄັນວ່າມີເງິນຊື້ປູນແດ່ ແລ້ວກໍເຮົາກໍຊິຂຸດຂຸມ ແລ້ວຊິເທເຫຼັກອັນນີ້ໄວ້ໄປນຳ. ມີແຕ່ຢາກລົມເຈົ້າຫັ້ນແຫຼະວ່າ ເປັນແນວໃດວຽກງານຢູ່ເຮືອນນ້ອງນັ້ນແຫຼະ ນ້ອງອູນ້ອງອີ ຕິ? ແມ່ນໆ ວ່າຊິໄປພຸ້ນແຫຼະ. ຢູ່ນີ້ມັນເບິດແລ້ວ. ບໍ່ມີງົບຕໍ່ແລ້ວບໍ່ທາງນີ້? ສະໝອຍຢູ່ ເພິ່ນກະບໍ່ວ່າແນວໃດ ເຫັນບ່າວບີມາຖາມຢູ່ ເບິດແລ້ວ. ກະໄດ້ຫຼັງຄາແລ້ວເນາະ ໄຄຢູ່ ແມ່ນ ພໍໄມ້ບໍ່ດອກ. ແມ່ນ ພີ່ນ້ອງໄດ້ຫຼັງຄາກ່ອນແລ້ວ ນີ້ກະມີແຕ່ຫາເງິນມາຖອກເພິ່ນນຳ ຜ່ອນເພິ່ນນຳ ເພິ່ນຢາກໄດ້ ໃຫ້ມັນເບິດເງິນອັນໂຕດາວຫັ້ນແຫຼະ. ເຮົາກະຈັກເຮັດໃດລະ ກະເທີນເອົານຳເພິ່ນລະ. ຄັນບໍ່ເອົາພັດຢ້ານໄໝ້ດອກ. ເຈົ້າດາວສັງກະສີບໍ່? ແມ່ນ. ຄັນວ່າຊ່ຳດາວແລ້ວ ຢືມນຳເອື້ອຍນ້ອງກະ 10,000 ແລ້ວກະຫວຽດກະ 10,000 ເປັນສອງ ແລ້ວກະເງິນທີ່ອັນນັ້ນກະ 7,000 ມັນເປັນ 27,000 ເດ້. ມັນແພງນຳອັນນີ້ນະ ໂຕຫຼົບຂ້າງກັບອັນນັ້ນ ໄມ້ປັ້ນລົມນີ້ ໂຕໜາໆນີ້ ເພິ່ນວ່າໄລ່ແປດເກົ້າແຜ່ນ ເວົ້າໄລ່ແປດແຜ່ນ ເກົ້າແຜ່ນ ເພິ່ນວ່າມັນບໍ່ພໍ ແລ້ວກະມັນເຫຼືອກະພໍດີໄລ່ໃສ່ອັນນີ້ເລີຍ ທາງຂຶ້ນນີ້ເລີຍ ແລ້ວຊິຖອກເສົາໄວ້ ສາມຕົ້ນ ຢ່າເພິ່ນບໍ່ມາສົ່ງ ສັ່ງແຕ່ເຫິງ ແລ້ວກະຢ່າ ແລ້ວເທເອົາເອງບາດນີ້. ພຸ້ນແຫຼະ ວ່າງພຸ້ນແຫຼະ ຈັ່ງຊິນັ້ນ ໄປຫາເງິນກ່ອນ ຄັນມີບ່ອນເຮັດບ່ອນຫາແລ້ວກະດີ. ບໍ່ໄດ້ເບິ່ງຄລິບເບິ່ງຫຍັງເລີຍ ເຫັນຢູ່ຄ່າວໆ ນຶກວ່າ ໂດຍ ນຶກວ່າມີຄົນ ນຶກວ່າມີຜູ້ໃຫຍ່ເພິ່ນຊ່ອຍເຈົ້າ. ໂດຍ ບໍ່ແມ່ນເນາະ ເຈົ້າດາວເອົາສັງກະສີ. ແມ່ນ ຊ່ອຍ ໂຕ ກະ ໂຕສັງກະສີນະ ເພິ່ນມາຊ່ອຍ ເຫັນບ່າວບີ້ມາໃຫ້ ຕັ້ງແຕ່ມື້ບໍ່ທັນເອົາສັງກະສີຫັ້ນແຫຼະ ເພິ່ນເອົາມາໃຫ້ 5 ລ້ານ ເທື່ອນັ້ນເລີຍ ແລ້ວກະແລ້ວ. ພໍ່ກະເລີຍໄປຊື້ສັງກະສີ ແລ້ວກະດາວນຳ ຊິມາ ສົມມຸດຊິຊື້ເບິດແຕ່ 5 ລ້ານ ມັນພໍດີກະເທີນ ເພິ່ນບໍ່ຢາກມາສົ່ງ ເຈົ້າຂອງຮ້ານເຂົາກະດີ. ຄວາມໝາຍວ່າ 5 ລ້ານນະມັນບໍ່ພໍເນາະ. ແມ່ນ ບໍ່ພໍ ສັງກະ ສີມັນບໍ່ພໍຢູ່ແລ້ວ ກະເລີຍໄປຢືມນຳເອື້ອຍນຳນ້ອງຫັ້ນ ເພາະສັງກະສີພັດ ໂຕຫຼົບຂ້າງກະແພງສ່ຳກັນກັບແນວມຸງ ບາດນີ້ປັ້ນລົມໃສ່ນັ້ນ ຄັນບໍ່ໃສ່ປັ້ນລົມບາດຊິບໍ່ເປັນຕາເບິ່ງບາດ ເພິ່ນໄລ່ໃຫ້ ໃສ່ແປ້ນລົມຂ້າງມັນນະ. ຍັງບໍ່ທັນຈອດຊ່ຳໄດ້ຫັ້ນກະເນາະ ຕອນນັ້ນ ຍັງແຫຼະ ຍັງຕ້ອງພໍດີກະເທີນ ຍັງບ່ອນດຽວ ກາງຢູ່ ເຮົາເຮັດຕົວກໍ່ພຸ້ນແຫຼະ ຊິຕັດໃສ່ ມີຕົວເສດຢູ່ ດຽວ ເວົ້າງ່າຍໆ ເຈົ້າເປັນໜີ້ເທົ່າໃດຕອນນີ້? 20,000 20,000 ຖ້ວນໆເລີຍ. ແມ່ນ. ໂອ້ 20,000 ບາດ. ນີ້ກະຊິຫາເອົາເປັນເງິນບາດແລ້ວໃຫ້ເພິ່ນບາດນີ້ ຊິ ຄັນໄດ້ເງິນກີບກະຊິປ່ຽນເອົາເງິນບາດໄວ້ໃຫ້ເພິ່ນ ແລ້ວໄປຖອກເຂົາເປັນເງິນບາດ. ເງິນກີບໝູ່ເພິ່ນໄລ່ສູງນະ ມາໄດ້ ໄດ້ເປັນເງິນບາດເອົາ. ອໍ ໂອເຄ ມີແຕ່ເຮືອນນ້ອງອູນ້ອງອີກະ ດຽວເຮົາຊິລົມກັບທີມງານເບິ່ງກ່ອນໜ້ອຍໜຶ່ງ. ໂດຍ. ມັນໄດ້ບໍ່? ໃສ່ ໃສ່ກັນ ນ້ຳລົມພັດຕົກ. ໂອເຄ ຊິລົມກັບທີມງານກ່ອນ ແລ້ວຊິສົ່ງບອກດອກວ່າເພິ່ນຊິວ່າແນວໃດ. ເຈົ້າ. ເພາະວ່າເງິນມີນຳບ່າວ ຄືວ່າບ່າວຕູນນີ້ແຫຼະ. ແມ່ນ. ດຽວຊິລົມກັບເພິ່ນກ່ອນ ແລ້ວຊິສົ່ງມາບອກວ່າ ໂດຍ ວ່າພ້ອມມື້ໃດ. ວ່າງຢູ່ຕິຕອນນີ້? ກະມີ ວ່າງຢູ່ເນາະ. ວ່າງແຫຼະ. ເຮົາກະຢູ່ເຮືອນກະເຮັດໄປນຳອັນນີ້ແຫຼະ ຄັນເຮົາຢູ່ລ້າໆ ພັດວຽກເຮົາພັດອັນນັ້ນ. ເພາະວ່ານັ້ນກະຊິໃຫ້ໄປຂຶ້ນໄມ້ໄວ້ນະ. ໂດຍໆ ຕອນນັ້ນຫະ. ແມ່ນ. ດຽວຊິລົມເບິ່ງກ່ອນວ່າເພິ່ນພ້ອມລະບໍ່. ແມ່ນ. ເພາະວ່າເງິນນຳບ່າວລີຫັ້ນ ກະຊິວ່າເບິດກະວ່າເບິດແລ້ວ ຕອນນີ້ເງິນນ້ອງອູນ້ອງອີນະຍັງບໍ່ຫຼາຍ. ເຈົ້າ. ແລະເງິນກ້ອນໜຶ່ງອະຢູ່ນຳບ່າວຕູນ ລະຊິລົມນຳເພິ່ນວ່າ ໂດຍ ເພິ່ນຊິພ້ອມບໍ່ ຫຼືວ່າຖ້າເພິ່ນມາກ່ອນບໍ່ ຫຼືແນວໃດ. ຄືວ່າຢູ່ເຊໂປນພຸ້ນບໍ່ດຽວນີ້ນະ? ເບິ່ງຕົວຈິງກ່ອນ. ແລ້ວບາດນີ້ແຫຼະ ໂຕສັງກະສີອັນນີ້ມັນໂຕທາງໜ້າບໍ່? ແມ່ນ. ເຈົ້າສັ່ງມາເພື່ອທາງໜ້າເລີຍ. ແມ່ນ ມັນກະຍັງບໍ່ພໍກັນເລັກນ້ອຍ ກະໄຄແນ່ມັນມີຈັກແຜ່ນ ເຮົາສັ່ງມາພໍດີ ພໍດີທາງໜ້າເລີຍ. ໂດຍ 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 ສັ່ງມາໄວ້ເນາະ ສັ່ງມາໄວ້ເລີຍ. ແມ່ນ. ເສົາເຈົ້າໄດ້ແລ້ວຕິ? ນີ້ແຫຼະ ນີ້ເສົານະ ໂຕມັດນີ້ແຫຼະ ຊິຖອກເອົາເລີຍ. ໂອ້ ອັນນີ້ເຈົ້າ ແມ່ນສັ່ງເຂົາແຕ່ເຫິງແລ້ວ ເພິ່ນບໍ່ມາສົ່ງ ແລ້ວກະເລີຍວ່າໄປຖາມເບິ່ງວ່າ ມີແຕ່ວ່າມັນບໍ່ໄດ້ ບໍ່ວ່າງເລີຍ ແລ້ວກະເລີຍຕັດສິນໃຈຖອກເອົາເອງຊະ. ໂອ້ ອັນນີ້ເຈົ້າຊິມັດເຮັດເສົາບໍ່ນີ້? ແມ່ນ. ເອົາ ນີ້ເດ້ ອັນນີ້ໄດ້ອັນໜຶ່ງແລ້ວ. ແມ່ນ. ຄວາມໝາຍລາວຊິເທເອົາເລີຍນະພີ່ນ້ອງ ຊິຕີແບບແລ້ວເທເອົາເລີຍ. ແມ່ນ. ເທເອົາ ເທເສົາ ເທໃນໂຕເລີຍນະ ຄືບໍລິສັດເພິ່ນເຮັດນະ ສ່ວນຫຼາຍເພິ່ນກະເທເອົາໃນນີ້ແຫຼະ ເທໃນໂຕເລີຍ. ອັນນີ້ ໂຕນີ້ແຫຼະເສົາສຳເລັດຮູບທີ່ເພິ່ນເຮັດມາແລ້ວ ເອົາໄປຊື້ເອົາ. ຄືເວົ້າແຫຼະ ດຽວນີ້ມັນຄ່າອັນນັ້ນອັນນີ້ກະແພງ ເພິ່ນພັດບໍ່ຢາກມາສົ່ງ ມັນນ້ອຍ ພີ່ນ້ອງກະສັ່ງແຕ່ເຫິງແລ້ວ ບ່ອນສັ່ງດຽວກັນກະບໍ່ໄດ້ເລີຍ ລະຢ່າ ເຈົ້າຂອງກະຊິເທເອົາ. ໂດຍ. ໄດ້ສ່ຳໃດກະເອົາ ເພາະວ່າ ຖືກ ແມ່ນ. ຖືກກວ່າບໍ່ ຄັນເຈົ້າເທເອົານີ້? ແມ່ນ. ມັນ ສົມມຸດວ່າເຮົາຊື້ເບິດ 2 ລ້ານປາຍ ຄັນເຮົາເທ ຄັນວ່າມັນຫຼາຍແດ່ ແຮ່ຊາຍແບບນີ້ກະ ມັນຖືກ ມາໄລ່ໃສ່ກະ ສອງຕົ້ນ ສອງຕົ້ນຕໍ່ສອບນະ ວ່າຊັ້ນຊະ ມາໄລ່ເບິ່ງ. ບວກໃສ່ເຫຼັກໃສ່ຫຍັງ ແຮ່ຊາຍກະ ແພງກວ່າເຫຼັກໜ້ອຍ ເບິ່ງຊົງ. ເຫຼັກນີ້ເດ້ ໂຕນັ້ນຫັ້ນແຫຼະ ມັນກະໂຕນີ້ແຫຼະດີກວ່າ ເຮົາຊື້ເປັນຕົ້ນກະຕົ້ນໜຶ່ງຕົ້ນລະພັນ ຕົ້ນລະພັນ ພັນປາຍເດ້ບາງຮ້ານ ແລ້ວແຕ່ເພິ່ນ ເພື່ອເພິ່ນມາສົ່ງມາຫຍັງ. ແຕ່ວ່າອັນນີ້ເຮົາຜັດເຮົາໄດ້ ມາດຕະຖານ ໄດ້ມັກເຮົາເອງ. ແມ່ນ ເຮົາຢາກໄດ້ເຫຼັກໃຫຍ່ເຮົາກໍໃສ່ເຫຼັກໃຫຍ່ເອົາ. ບາງທີຢູ່ໃນຮ້ານເຮົາກໍບໍ່ຈັກວ່າເພິ່ນໃສ່ເຫຼັກໃຫຍ່ເຫຼັກນ້ອຍ ທັບໄດ້ເລີຍຊະ. ແມ່ນ ເຫຼັກກະລໍອອກມານະ ເພິ່ນຕັດເອົາກໍໄດ້ເນາະ. ແມ່ນ ໃສ່ເອົານຳຫຼັງກໍໄດ້ ແຕ່ ເທື່ອກໍເຫຼັກບໍ່ເຖິງເພິ່ນກໍຕໍ່ ອັນນີ້ເຮົາໄປເຮັດຊຸດເລີຍຫັ້ນນະ. ຊຸດເຫຼັກເຮົາເອງຕົວນີ້ ກະດີ ເປັນຊ່າງ ພີ່ນ້ອງເຮັດເອງໄດ້ເບິດ ໄດ້ຢູ່ດອກ. ເປັນ ຄັນໄດ້ຂຶ້ນໄປກະຢ້ານຊິບໍ່ໄດ້ທ່ຽວແຫຼະ ນ້ຳມັນແພງຍອມ. ຊິໄປນອນຢູ່ພຸ້ນເລີຍ. ວ່ານັ້ນແຫຼະ ຄັນບໍ່ຈຳເປັນ ເບິ່ງຂຶ້ນໂຄງແລ້ວເບິດພຸ້ນແຫຼະ. ບໍ່ 40 50 60 ພັນ ບໍ່ເຄິ່ງຮອດຖັງ ເບິ່ງ ແມ່ນ 40 ປາຍຕິ ອັນນ້ຳມັນລົດຈັກຕອນ. ແມ່ນ ແຕ່ວ່ານ້ຳມັນກາຊວນ ນ້ຳມັນດີເຊວນະ. ແມ່ນ 50 ປາຍພັນ ພີ່ນ້ອງເອີຍ. ນ້ຳມັນລົດບໍລີນີ້. ຄືມື້ນັ້ນຄືເຫັນອັນເຈົ້າເຂົ້າເຮືອນນ້ອງແຕ໋ວບໍ່? ແມ່ນແຫຼະ ແມ່ນແຫຼະ. ອັນບໍ່ໄດ້ເຂົ້າອີກບໍ່ ຫຼືເມືອແລ້ວບໍ່? ເຫັນໝູ່ເພິ່ນມາອີກກໍໄດ້. ຮະ? ຄືນມື້ວານມື້ຊືນມີໝູ່ແລ້ວໄດ໋. ສາວແຕ໋ວ. ແມ່ນ. ໝູ່ມາແຕ່ໃສ? ໝູ່ຜູ້ຊາຍ. ຂ້ອຍວ່າ ອ້າວ ວ່າຈັກໜ້ອຍກໍເຫັນບ່າວຕຽງມາອອກຄລິບແລ້ວ ມາຖ່າຍໂລດວ່າ ຈັ່ງພໍເຈົ້າຍັງບໍ່ຢາກໄປທຳງານຫັ້ນແຫຼະວ່າ. ແລ້ວມີໝູ່ມາແລ້ວ. ໝູ່ຜູ້ຊາຍ. ຂ້ອຍເບິ່ງບໍ່ແມ່ນບໍ່ໃນຄລິບບ່າວຕຽງຜູ້ນ້ອຍໆນະ ຄົນສີຕ່ຳໆເດ້ ບ່າວລີ. ບໍ່ແມ່ນຄລິບເກົ່າຕິ? ມັນບໍ່ແມ່ນ ອັນຢ້ານເພິ່ນມາຖ່າຍອີກ. ດຽວນີ້ຫັ້ນ ມື້ວານມື້ຊືນນີ້ ມັນບໍ່ແມ່ນໂຕເກົ່າແລ້ວ ໂຕໃໝ່ໆນີ້ ອັດປະຕູຕີໄຫຼໄວ້ຍັງບໍ່ລຸກ. ຄລິບໃຜ? ເອົາ ບໍ່ແມ່ນຄລິບໃຜ ເຫັນສາວແຕ໋ວຫັ້ນບອກຄວາມຈິງເລີຍວ່າຜູ້ບ່າວຫັ້ນເພິ່ນມາ ໂຕເຈົ້າຂອງເວົ້າວ່າ ໂຢ ຈັກໜ້ອຍບ່າວຕຽງກໍມາຖ່າຍອີກແລ້ວວ່າ. ໂອ້ ຖ່າຍກໍຖ່າຍແລ້ວເພິ່ນວ່າ ເຂົາກໍມານັ່ງຂ້າງໆ ແລ້ວຂ້ອຍວ່າ ເອົາເລີຍ ຖາມມາວ່າ ເວົ້າແລ້ວ. ເອົາ ຄືວ່າຜູ້ບ່າວຢູ່ເຮັດງານ ເອີຍ ມາໃດ ມາໃໝ່ໆນີ້ບໍ່? ແມ່ນ ພໍສ້າງກາຍໄປກໍເຫັນ ເອົ້າ ເຮັດຫຍັງລຸກກຸກວ່າຢູ່ ເອົາແລ້ວ ຂ້ອຍວ່າ ເອົາອີກແລ້ວເນາະ ງານເຂົ້າອີກແລ້ວວ່າ. ເອົ້າ ມື້ນັ້ນ ມື້ເຈົ້າຮ້ອງໃສ່ເຮົານະ ບໍ່ແມ່ນບໍ່? ມາໃໝ່ໆນີ້ ມາໃໝ່ໆນີ້. ເອົາແລ້ວ ຫຼັງຈາກເຈົ້າເມືອ ຄືນມື້ນັ້ນເຈົ້າເມືອເນາະ ເຮົາໄປຫຼິ້ນແຫຼະ ເຈົ້າເຂົ້າໄປສຳພາດນ້ອງຕຸນບໍ່? ແມ່ນແຫຼະ ແມ່ນແຫຼະ ປຶກສາແລ້ວ ຊຸມເຮົາເລີຍໄປສົ່ງກັນ ຕົວໝູນີ້ ຕົວໝູມາພີ້ເດ້ ແລ້ວມາສົ່ງ ເພາະວ່າຊຸມເຮົານັ່ງຢູ່ໃນຕຽງຕາລາງຫັ້ນ ຈັກໜ້ອຍເຫັນອຸ້ມລູກກວ້າງໆ ອ້າວ ມີໃຜມານຳຫຼັງເດັກນ້ອຍ ມັນບໍ່ແມ່ນເດັກນ້ອຍແລ້ວວ່າ ຊ່າງຕຸກວ່າ ໂອ້ ວ່າ ໝູ່ວ່າ ເພິ່ນເວົ້າເພື່ອນ ພໍສ້າງຫົວສັກກະອຶກລະບາດເລີຍ ວ່ານັ່ງລົງນຳຕຽງຫັ້ນ. ໂອ້ຍ ຂ້ອຍວ່າ ເຮັດໃດເອີຍ ບ່າວລີວ່າ ຄຶດນຳໃຈ ຫາກໍຊິເວົ້າສູ່ເຈົ້າຟັງນີ້ໄດ໋ ຂ້ອຍບໍ່ໄດ້ເວົ້າໄປເວົ້າມາໄດ໋. ກຳລັງວ່າຊິເຂົ້າໄປຫັ້ນຢູ່ ໂດຍ ແຕ່ວ່າແວະມາຢ້ຽມ ແຕ່ກ່ອນຊິໄປຢ້ຽມ ໂດຍ ວ່າຊິໄປຫານາງຕູນຫັ້ນແຫຼະ. ໂດຍ ໂດຍ ກໍເລີຍແວະມາຖາມເຈົ້າກ່ອນ ເພາະວ່າມື້ນັ້ນ ໂດຍ ຟ້າວນີ້ ໂດຍ ມື້ບ່າວແກ້ວຢູ່ນະ. ແມ່ນ ຟ້າວຂຶ້ນໄປເທິງພຸ້ນ. ໂອ້ ຢູ່ຂ້ອຍກໍຢູ່ຈົນຄ່ຳເດ້. ບ່າວແກ້ວກໍຢູ່ ຈົນຢາກມານອນຄ້າງຄືນພຸ້ນແຫຼະ ບໍ່ຢາກເມືອ ເຂົ້າໄປ ເທົ່າໄປຖ່າຍໄປຢູ່. ໃຜເດ້ເນາະ ຈັ່ງວ່າ ບໍ່ແມ່ນຜູ້ເກົ່າຫັ້ນບໍ່? ຖາມລາວຢູ່ມື້ນະ ວ່ານີ້ແຫຼະ ຄືວ່າໄວຢູ່ວ່າແທ້ຂ້ອຍວ່າ. ບໍ່ແມ່ນຄລິບເກົ່າແມ່ນບໍ່ພໍ່ຊ່າງ? ມັນບໍ່ແມ່ນຄລິບຕົວຄົນນີ້ແລ້ວ ມານັ່ງໃນຕຽງກິນນ້ຳນຳກັນນີ້. ເຫັນເລີຍຕິ? ໂອ້ຍ ເຫັນຕົວຈິງຊັດໆໂລດແລ້ວ ໃຜບໍ່ໄດ້ຖ່າຍແຫຼະ. ຂ້ອຍວ່າ ເອົ້າ ຈັກໜ້ອຍກໍເອົາມາແລ້ວກໍ ອັນ ເອົາມາແຕ່ໃສອີກ ຈັກໜ້ອຍ FC ເພິ່ນມາຖ່າຍແຫຼະ. ຂ້ອຍວ່າ ຖ່າຍກໍຖ່າຍແລ້ວລາວວ່າ ຄືຊິຄຶດຢາກໄດ້ແຮງແລ້ວ ຄຶດນຳໃຈ. ບໍ່ກ່ຽວດອກ ໄປຫຼິ້ນຢູ່ເຮືອນເຂົາ ນ້ອງຕູນຫັ້ນໃດ ບໍ່ໄດ້ແມ່ນວ່າອັນນັ້ນໃດ ຍ່າງໄປຫຼິ້ນຢູ່ພຸ້ນໃດ ຮອງລູກໃດ ບັດມາກໍນຳຫຼັງກັນມາ ພໍ່ຊ່າງແດ່ ແລ້ວກໍເມຍພໍ່ຊ່າງ ເພິ່ນກໍຍ່າງມາກ່ອນກັບ ຜູ້ນ້ອຍໆ ຫັ້ນບໍ່? ຜູ້ນ້ອຍໆ ຜູ້ນ້ອຍໆ ຊິແມ່ນຜູ້ບ່າວຕຽງຖ່າຍມື້ນັ້ນຕິ? ຈະລື່ນບຸນທະວີໜ້ອຍໜຶ່ງ ຂ້ອຍເບິ່ງ ເບິ່ງກໍໄດ້ ເບິ່ງກໍໄດ້ ຊິເອົາຮູບໃຫ້ເບິ່ງ ເພາະບ່າວຕຽງມາພໍ້ເທື່ອໜຶ່ງແລ້ວ. ອໍ ກໍບໍ່ມີຫຍັງດອກ ພີ່ນ້ອງ ລາວກໍຜູ້ສາວ ສຸດແລ້ວແຕ່ລາວ. ອັນນີ້ເຮົາກໍເວົ້າຫຍອກລາວຊື່ໆດອກ. ແມ່ນແຫຼະ ລາວເປັນຜູ້ສາວເດ້. ແມ່ນ ລາວມີຜູ້ບ່າວກໍມັນກໍເລື່ອງຂອງລາວຕອນນັ້ນ. ແຕ່ວ່າກໍຊິເຂົ້າໄປຢ້ຽມເພິ່ນຢູ່ ຄັນວ່ານັ້ນກໍໄດ້. ຫຼືວ່າເມືອແລ້ວບໍ່? ຄົນໃດອີກ ຫຼືວ່າແນວໃດອີກ? ເບິ່ງກັນເດີ ເບິ່ງກັນເດີ. ຕຽງຖ່າຍຢູ່ນະ ມາຢູ່ ມາແຕ່ບ້ານດົງບາງແງວໃດ. ໂອ້ຍ ແມ່ນແລ້ວ ແມ່ນບໍ່? ແມ່ນແລ້ວ. ຫັ້ນເດ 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 ຄົນເກົ່າຫັ້ນແຫຼະ. ເລີຍອັນເມຍພໍ່ຊ່າງຖາມວ່າ ບໍ່ໄດ້ໄປເຮັດລາເຮັດງານເຮັດການບໍ່? ເພິ່ນເວົ້າວ່າວັນເສົາວັນທິດບໍ່ ຫຼືວ່າວັນ ອັນນີ້ເຫຼືອວະ ວັນສຸກ. ໂອ້ຍ ແມ່ນແລ້ວບໍ່? ແມ່ນແລ້ວ ເພາະວ່າຕຽງຖ່າຍເທື່ອໜຶ່ງແລ້ວ ແມ່ນ ບໍ່ເຫັນໃນຮູບມັນຄືໃຫຍ່ ບໍ່ເຫັນຕົວຈິງບໍ່ໄດ້ໃຫຍ່ປານໃດເດ້ ຕົວນີ້ນ້ອຍໜຶ່ງຕິ ແມ່ນ ນ້ອຍ 20 ປີບໍ່ເພິ່ນເວົ້ານະ ປະມານ 21 22 ຖາມລາຍລະອຽດແລ້ວພໍ່ຊ່າງກໍດີ ພໍແຕ່ບໍ່ໄດ້ສຳພາດຊື່ໆດອກ ຖາມຫຍອກລາວຢູ່ມື້ນັ້ນກໍ ຖາມແຊວ ອໍ ກິນເດັກແລ້ວເຈົ້າ ອະມະຕະແລ້ວວະ ໂພດແລ້ວວະ ຄືວ່າລີຫົວຢາກເບິ່ງຄລິບເຈົ້າກໍຍັງບໍ່ແຮງ ເຂົ້າງານແລ້ວ ງານເຂົ້າແລ້ວ ເວົ້າພື້ນສາວແຕວກ່ອນພີ່ນ້ອງ ເວົ້າພື້ນລາວກ່ອນ ນິນທາລາວຢູ່ ດຽວຊິເຂົ້າໄປຈອບເພິ່ນເທົ່ານັ້ນແຫຼະຊະ ເວົ້າສູ່ກັນຟັງຫວາ ຊື່ໆດອກ ພາສາກໍດີ ກໍບໍ່ວ່າ ກໍພີ່ນ້ອງກໍຮູ້ກັນຢູ່ແລ້ວ ເດີ ຜູ້ສາວເຮີ້ຍ ຈັ່ງພໍຫັ້ນແຫຼ້ວ ຫາກມື້ນີ້ເຈົ້າຊິຂຶ້ນໄປເຮືອນນ້ອງອູນ້ອງອີບໍ່ ຫຼືບໍ່ໄດ້ຂຶ້ນບໍ່? ຍັງບໍ່ໝັ້ນໃຈວ່າຊິໄດ້ແວ່ບໍ່ຫັ້ນນະ ໂດຍ ແຕ່ຊິແວະນີ້ກ່ອນ ໂດຍ ຊິໄດ້ແວ່ຫັ້ນບໍ່ກໍຍັງ ບ່າວວີວ່າລອບແລງວ່າຊິຂຶ້ນ ອັນລົງມາແຕ່ເຮືອນສາຍຟ້າລະ ຊິເຂົ້າດົງບັກຢາງວ່າ ເພິ່ນມາແວ່ນີ້ແຫຼະ ມາມັດເຫຼັກຊ່ອຍພໍ່ຊ່າງນີ້ມື້ເຊົ້າ ພໍດີລວດເບິດ ແລ້ວກໍເພິ່ນຂຶ້ນໄປ ພໍ່ຊ່າງເພິ່ນຊື້ລວດມາ ໂອເຄ ພີ່ນ້ອງກໍມາແວະຢ້ຽມທາງພໍ່ຊ່າງເພິ່ນ ກໍຖືວ່າມຸງຫຼັງຄາແລ້ວຮຽບຮ້ອຍ ແມ່ນ ໄມ້ກໍບໍ່ໄດ້ເຫຼືອເນາະ ກໍເຫຼືອຈັກໜ້ອຍ ພໍດີໃສ່ທາງໜ້າຫັ້ນແຫຼະ ກໍໄລ່ ເພາະວ່າເຈົ້າກະມາທາງໜ້າຢູ່ແລ້ວແມ່ນບໍ່? ແມ່ນ ກະມາໃສ່ທາງໜ້າພ້ອມຢູ່ແລ້ວ ສັງກະສີອີຫຼີຫັ້ນເບິດເທົ່າໃດເຈົ້າຊື້? ເບິດຈັກລ້ານ? ສັງກະສີອີຫຼີ ມັນເປັນໂຕດາວນຳ ແລ້ວກະມັນກະລວມທັງສັງກະສີ ໂທ ສັງກະສີຊື່ໆ ເຮົາບໍ່ໄດ້ເອົາປານລົມ ເອົາອັນນັ້ນນະ ໂຕຫຼົບຂ້າງ ປະມານໝື່ນປາຍໆນີ້ແຫຼະ ມັນມີໂຕອັນນີ້ເດ້ນີ້ ແຜ່ນໂຊລານີ້ ໂຕໜາພ້ອມ ແລ້ວກໍໂຕຫຼົບຂ້າງ ລາຄາກໍສ່ຳກັນກັບໂຕນັ້ນ ມັນກໍຈະຕົກ 20,000 ມາບວກໃສ່ກັບນັອດກັບຫຍັງ ດາວ ທຳມະດາແຫຼະ ເຮົາເງິນບໍ່ຈຸບ ຄັນວ່າເຮົາເງິນຈຸບແລ້ວເຮົາຊື້ເອົາກໍປະມານ 10 ປາຍພັນນີ້ ຂ້ອຍກໍວ່າ ໂອ້ ຄືວ່າແພງແທ້ ມັນຄືໄລ່ສູງແທ້ ມັນກໍມີແຕ່ແມັດໜຶ່ງລະ 100 ໜຶ່ງໃດ ແມ່ນໆໆໆ 10 ແມັດກໍ 1,000 ອັນນີ້ມັນມີ 10 ແຜ່ນ 10 ແຜ່ນມັນກໍຕົກ 10,000 ບັດຂ້ອຍຄິດວ່າມັນຊິມີແຕ່ 10 ປາຍພັນນີ້ ມາຂ້າງເບິ່ງນີ້ ມັນເສຍປຽບຕົວດາວນີ້ ແລ້ວກໍເທີນ ແລ້ວວ່າກໍບໍ່ແກ້ວເວົ້າສູ່ຟັງ ພໍ່ເອີຍ ເຈົ້າພັດໃຈຮ້ອນໂພດ ເອົາ ສົມມຸດວ່າເຮົາບໍ່ເຮັດ ບັດເຮົາຊື້ສັກເຄິ່ງໜຶ່ງມານີ້ນະ ເຮົາມຸງບໍ່ແລ້ວ ບັດນີ້ລົມພະຍອກພະຍຸມາ ແຮງຢ້ານມັນຈີກໄປຕໍ່ອີກແຫຼະ ຢ່າ ມັນກະທົບ ໄດ້ມຸງຊ່ຳນີ້ແຫຼະ ຄັນວ່າມີເງິນແດ່ກໍຊິເອົາແຕ່ຫ້ອງນີ້ ເບົາຫຼີເອີຍ ຊິເອົານີ້ແຫຼະ ກໍຄືເອົາເສື້ອຜ້າແຫຼະ ພໍໄດ້ນອນກ່ອນ ແມ່ນ ພໍໄດ້ນອນກ່ອນ ຂຶ້ນລະ ພື້ນເທທຳໃດກໍບໍ່ທັນເວົ້າ ແມ່ນແຫຼະ ເທບໍ່ເທແລ້ວແມ່ນ ພໍໄດ້ແຕ່ວົງກົບກັບບລັອກປູນ ແລ້ວກໍແມ່ນ ເທພື້ນກ່ອນໄຄເນາະ ແມ່ນ ຄວາມໝາຍວ່າ ແມ່ນ ພໍໄດ້ ເຈົ້າກໍ່ຫ້ອງນີ້ນອນກ່ອນກັບເມຍ ເຈົ້າ ແລ້ວກໍເທພື້ນ ແມ່ນ ພໍໃຫ້ມັນສະອາດແດ່ຫັ້ນນະ ແລ້ວກໍຢ່າມັນໂຕນະ ປະກ່ອນ ໂດຍ ຄັນບໍ່ມີເງິນກໍໄດ້ ມັນມີຫຼັງຄາແລ້ວເດ້ ພີ່ນ້ອງ ແມ່ນ ຢູ່ໄດ້ແລ້ວນີ້ກໍໄດ້ ກໍຟັງເບິ່ງ ຄັນມີງານກໍຊິ ໂດຍ ບອກອີກ ພໍໄດ້ ໂດຍ ເງິນມາຕື່ມກັນຫັ້ນແຫຼະ ໂດຍ ເພາະວ່າຊ່ວງນີ້ເຮົາກໍຫຍຸ້ງໆກັບຕູ້ແມ່ແດ່ ຄືເຫັນນັ້ນແຫຼະ ໂອ້ ມັນເຫັນຢູ່ ຂ້ອຍກໍເຫັນ ບໍ່ຄ່ອຍວ່າງ ໂດຍ ປານໃດ ຫຼົບໄປຫຼົບມາຢູ່ ແມ່ນ ຄັນວ່າມີງານກໍໃຫ້ລາວໄປເຮັດນຳ ກໍລາວກໍພໍໄດ້ເງິນມາຕໍ່ເຮັດເຮືອນນີ້ແຫຼະ ພີ່ນ້ອງເອີຍ ໂດຍ ເນາະ ກໍຖືວ່າຜູ້ໃຫຍ່ເພິ່ນຊ່ອຍກໍຊ່ຳນີ້ແຫຼະ ກໍໂອ້ຍ ບຸນແລ້ວ ໂອ້ຍ ສາທຸແລ້ວ ເພາະວ່າສ້າງກໍດີ ກໍເພິ່ນຊ່ອຍແດ່ ເຮົາຫານຳເອງແດ່ຫັ້ນແຫຼະ ຄືວ່າ ໂດຍ ພີ່ນ້ອງເອີຍ ກໍໄດ້ຕື່ມກັນ ກະມາຮອດພີ້ແລ້ວກໍໂອເຄແລ້ວ ໄດ້ຟືນໄດ້ໄຟແລ້ວເດ້ ລາວກໍໄດ້ ໄຟກໍສາຍຕົງເຕງຕົງເຕງຊັ້ນເລີຍເນາະ ລົມພັດ ຍັງບໍ່ໄດ້ໃສ່ອັນນັ້ນມາໃສ່ ມາຊີ້ ເຂົາ ເຂົາເມົາບໍ່ຕູ້? ຍາມນີ້ກໍມີເຂົາເມົາເນາະ ເຂົາ ຍາມນີ້ກໍມີເຂົາເມົາເນາະ ແມ່ນ ມາຊື້ຊ່ອຍ ຂາຍແນວໃດເຈົ້າ? ໂອ້ຍ ຄັນເປັນໂລກໍໂລລະແສນ ອໍ ໂຊ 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 ເປັນໂລເລີຍລະເບິ່ງ ຍາມນີ້ກໍມີເຂົ້າເມົາບໍ່ເນາະ ໂດຍ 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 ມາເບິ່ງດູພໍ່ຊ່າງ ບໍ່ຊື້ບໍ່ເປັນຫຍັງບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ໂອ້ ບໍ່ຮ້າຍເນາະ ບໍ່ຊື້ບໍ່ຮ້າຍເນາະ ບໍ່ຮ້າຍ ບໍ່ຮ້າຍ ເອີຍ ຂອງງາມໃດ ໂລລະແສນ ເອົາເທົ່າໃດບໍ່ລີ? ເອົາຖ້ວຍລະ 10,000 ເບິ່ງ ຖ້ວຍເທົ່າໃດ? ຖ້ວຍນ້ອຍໆນີ້ ຖ້ວຍ 10 10,000 ຖ້ວຍ 10,000. ເບິ່ງ ຂໍໂທດເດີ ຂໍຊິມໜ່ອຍເດີ. ເປັນຫຍັງ ບໍ່ເປັນຫຍັງ. ໂອ້ ມີວິຕາມິນສູງນະ. ເຂົ້ານາແຊງ ເຂົ້າໝໍ້ນາແຊງ. ແມ່ນ. ລອງເບິ່ງຈັກສອງຖ້ວຍກໍໄດ້ ຄືຊອຍ. ໄດ້ ໄດ້ ໄດ້. ເບິ່ງຂອງ ຄືບໍ່ໃສ່ຈັກເຄິ່ງໂລລະ 50 ເນາະ. ມັນບໍ່ມີໃຜກ່ຽວເບິດເດ້. ສອງຖ້ວຍກ່ອນ ພໍ່ຊ່າງເພິ່ນຊິມມັນກ່ອນ. ໄດ້ ໄດ້ ບໍ່ເປັນຫຍັງ. ພໍ່ຊ່າງກະມັນຈາກທົ່ງກາແຟແດ່ ມັນຄືວ່າລະ ມັນບໍ່ໄດ້ໄປຫຼາຍເດືອນລະ ມີແຕ່ເຮັດຂອງເອງ. ເພາະວ່າເຮົາຊິບໍ່ໄດ້ກິນ ໃຫ້ແຕ່ພໍ່ຊ່າງລາວໄດ້ກິນ. ເອີ ເຈົ້າເລາະມາແຕ່ໃສນີ້ ພໍ່ຕຸ? ແລ້ວແຕ່ ແຕ່ບອກຫິນກາວ. ເຂົ້ານາແຊງຢູ່ສຸຍພຸ້ນບໍ່? ບ້ານໂນນຮັງ ເຮັດຢູ່ໂນນຮັງ. ເອີ ສອງຖ້ວຍ ຊິມເບິ່ງດູ ຊິມເບິ່ງດູ. ເອົາ ຊິມກ່ອນບໍ່ລີ. ເອົາ ໄດ້ຊິມແລ້ວກິນ. ຊິມແລ້ວກິນນຳກັນມັນຈັ່ງແຊບ. ໂອເຄ. ນ້ອງໄຊໄປຂາຍຢູ່ບຸນນີ້. ແມ່ນ ເພິ່ນມີບຸນຂາຍຢູ່. ເອົາທາງເພິ່ນແຮງ. ຂອບໃຈຫຼາຍໆ. ຂອບໃຈ. ໂດຍ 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 ມັນໆ. ເລາະມາຈາກໄກ ແລ້ວກໍປຸກ ບ້ານໂນນຮັງ. ເອົາແລ້ວບໍ່ດີ. ໂອ້ ແຊບຢູ່ເດ້. ນັ່ງຄັກນະ ແກ້ມກູ ໄດ້ເລື່ອງຢູ່. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ມັນ ກິນເຂົ້າສາມັກຄີກັນ. ໂອ້ ມີວິຕາມິນສູງເດ້. ເຂົ້າເໝົາແບບວ່າ ອັນນີ້ຄືເພິ່ນບໍ່ໄດ້ປະສົມຫຍັງເດ້ນີ້ເນາະ. ບໍ່ລະ ຄືເຂົ້າເໝົາແບບຮ້ອຍ. ເຂົ້າເໝົາບາງທີເພິ່ນໃສ່ໝາກພ້າວ ໃສ່ນ້ຳຕານ ອອກຫວານ ໆ. ບໍ່ ຄັນໃສ່ໝາກພ້າວນ້ຳຕານ ເຮົາຂູດ ເຮົາຫາໃສ່ກະບັງ ເຮົາເຜົາໄຟ ຄັກເລີຍ. ເປັນເຂົ້າຫຼາມ ແຊບ. ໂລລະແສນແລ້ວວະ. ອາຍຸຫຼາຍເຕີບແລ້ວ ລາວກໍເລາະຂາຍ. ແມ່ນ. ຊີວິດພີ່ນ້ອງເອີຍ ແຕ່ລະຄົນ. ແດດກໍບໍ່ໄດ້ຢູ່. ແດດແຮງເລີຍ ໝຽງໆ. ໂອເຄ ດຽວໄປເອົາແນວກິນມາຝາກກັນຈັກໜ່ອຍ. ໂດຍ. ລົມແທ້ລົມວ່າ. ຄັນບໍ່ລົມຢູ່ກໍບໍ່ໄດ້. ດຽວຂໍທາງເດີ. ໂອ້ ໂດຍໆໆ ຕາຍຄັກ. ເຈົ້າ ເຈົ້າ. ຂອງຝາກເດີ ຢ່າງລະເລັກ ຢ່າງລະໜ້ອຍ. ໂດຍ. ປາເຕກັບແນວກິນກັບລາບຫັ້ນແຫຼະ ຊື້ແວະຊື້ມາກິນນີ້. ໂດຍ. ພໍໄດ້ຄ້ຽວໄດ້ຫຍ້ຳ. ເຈົ້າ ເຈົ້າ. ຂອບໃຈ ຂອບໃຈ ບໍ່ເປັນຫຍັງ. ມາເລັກແລ້ວກໍຊິຂຸດເຄິ່ງແລ້ວກໍຊິຖົມໄວ້ນະ ຄ່ອຍປູນຖົມເທິງຖົມໄວ້. ແບບອັນນີ້ເຮົານອນບໍ່ຫຼັບບໍ່ ຫຼືວ່າກາງຄືນມາເຂົ້າແບບແລ້ວ ມື້ເຊົ້າແລ້ວຄ່ອຍເທເລີຍ ເທໄປເທື່ອລະເສົາຫັ້ນແຫຼະ ແລ້ວກໍຊິຍ້າຍຂຶ້ນພຸ້ນ ມີນ້ຳມັນກໍເບິ່ງ. ເບິ່ງບັດຄືໃຫຍ່ເຮືອນເຈົ້າເນາະ. ເອີ ຫຼືວ່າມັນ ໃຫຍ່ ມັນກວ້າງບໍ່? 7 ແມັດ. ເອີ ທາງນັ້ນເທົ່າໃດ? ຍາວໄປທາງຫ້ອງນ້ຳ 8. ເອີ ໂອເຄ ໂອເຄ ກວ້າງກວ່າສາຍຟ້າແມັດໜຶ່ງຊະ. ແມ່ນໆ. ເພາະວ່າສາຍຟ້າມັນ 6 ເດ້. ທາງນີ້ 6 ແຕ່ພໍ່ຊ່າງລາວ 7 ແຕ່ວ່າທາງນັ້ນລາວ 8 ແຕ່ວ່າຫ້ອງສາຍຟ້າທາງນັ້ນ 9. ແມ່ນ. ມັນຊິຍາວກວ່າ. ຄັນວ່າສາຍຟ້າດື້ບອກຂ້າງ ໂອ້ຍ ແຮງຊິກະເຕັກແລ້ວ ແຮງຊິບໍ່ເວົ້າແລ້ວ. ແລ້ວບາດນີ້ແຫຼະ ຄັນວ່າສົມມຸດວ່າ 6 ສ່ຳເຮືອນສາຍຟ້າແລ້ວ ມັນຊິຫຍຸ້ງແຍ່ງຢູ່ເດ້ ມັນຫັ້ນນະ ຄວາມໝາຍ. ບາດນີ້ເຮົາອອກຊິໄດ້ຊວນກັນແນມມາກໍຮັບແດ່ ກັບມາເບິ່ງແລ້ວກໍພໍດີແຫຼະ. ດຽວນີ້ກໍເບິດຫຼາຍເຕີບແລ້ວນີ້ນະ ມາໄລ່ເບິ່ງ ໂອ້ ບໍ່ທຳມະດາ. ເຮັດເຮືອນແບບຊິວ່າມັນງ່າຍ ພີ່ນ້ອງ. ບໍ່ໄລຍະຕັ້ງ ບໍ່ໄຫວ ບໍ່ໄຫວ ບໍ່ເລີຍຍອມ. ຊື້ການຢູ່ການກິນມາ ອັນນີ້ກໍຍັງບໍ່ໄດ້ຫຼາຍຄົນ ເພິ່ນຊ່ອຍສອງສາມຄົນນີ້ກໍ ຄຳມາໄລ່ກໍ ຄັນເຕັມສະຕິກແທ້ກໍປະມານ 4-5 ມື້ ມັນຫາກມັນແດດແດ່ ເຮັດບໍ່ໄດ້. ຂະໜາດວ່າເຈົ້າເປັນຊ່າງເອງເດ້ນີ້. ແມ່ນ. ຄັນວ່າຈ້າງຄົນນຳ ປາດ ເຮົາແຮງນະ ພີ່ນ້ອງເອີຍ. ເອີ ຂະໜາດວ່າລາວເຮັດເອງອີ່ຫຍັງເອງເດ້ ທຸກຢ່າງ. ແມ່ນ. ອັນນີ້ເຮົາຊື້ແຕ່ແນວຢູ່ແນວກິນ ມາສູ່ໝູ່ກິນເບິດບໍ່ຫຼາຍ ຄັນຖ້າເອົາເງິນໄປຈ້າງໝູ່ນີ້ກໍຢູ່ກາງຫາຫັ້ນແຫຼະ. ແມ່ນ. ເຕີບໜຶ່ງ. ກໍຜູ້ມາຊ່ວຍກໍຕົກຢູ່ປະມານລ້ານປາຍພຸ້ນແຫຼະ ເບິດ 2-3 ພັນພຸ້ນແຫຼະ. ໃຫ້ ກໍຍັງໄຄ ກໍຍັງໄຄ. ແມ່ນ. ເຮົາຈ້າງເປັນເບັດເປັນໝື່ນສອງໝື່ນ. ໂອເຄ ຊັ້ນເຮົາໄປປະກ່ອນ. ຢູ່ດີມີແຮງເດີ. ເຈົ້າ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ເອົາແວະຢາມແດ່ ດຽວຊິສົ່ງຫາເດີ ພໍ່ຊ່າງເດີ. ໂດຍ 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 ເຈົ້າ. ດຽວຊິສົ່ງຫາແລ້ວຈັ່ງວ່າກັນ. ຂອບໃຈຫຼາຍໆ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ເດີນທາງກ່ອນ ເບົາລີກໍໄດ້ບາດນີ້ ມີແຕ່ມາຢ້ຽມທາງພໍ່ຊ່າງລາວ ຖືວ່າຄວາມຝັນກໍໃກ້ເຂົ້າມາແລ້ວ ໃກ້ເຂົ້າມາແລ້ວ ແຕ່ວ່າງົບລາວເບິດແລ້ວວ່າຊັ້ນ ມີແຕ່ ລາວມີຊາຍມີແຮ່ແລ້ວ ແລ້ວລາວຊິມັດເຫຼັກເທເສົາ ເທເສົາສາມເສົາທາງໜ້ານີ້ ຊິເທເອົາເອງນະ ຊິເທເອົາເອງ ແລ້ວກະຊິຂຶ້ນອັນໂຕທາງໜ້າຫັ້ນນະ ໂຕແຊັກທາງໜ້າເຮົາໄວ້ ແລະ ຄັນມີທຶນກະແມ່ນກໍ່ແມ່ນອີ່ຫຍັງຕໍ່ໄປເນາະ ແລ້ວຈັ່ງວ່າກັນ. ນີ້ກະບ່າວລີແວະມາຢ້ຽມ ເພາະວ່າບ່າວລີເອງກັບລາວກະໄດ້ຮ່ວມງານກັນມາດົນເຕີບ ຊ່ວງເຮັດເຮືອນນ້ອງສາຍຟ້າພຸ້ນ ຫຼາຍເດືອນແລ້ວ ຮ່ວມງານກັນມາ ແລ້ວກະພີ່ນ້ອງຮູ້ຈັກກັນ ມັກຄຸ້ນກັນກະຫຼາຍພໍສົມຄວນ ແລ້ວກະໃຫ້ຄວາມສົນໃຈ ໄດ້ການຮັບການຊ່ວຍເຫຼືອກະຫຼາຍເຕີບ ລາວກະໄດ້ ທາງນັ້ນແດ່ ທາງນີ້ແດ່ເນາະ. ໄປກ່ອນ ຢູ່ດີມີແຮງ ແລ້ວຈັ່ງວ່າກັນພີ່ນ້ອງ ບາຍບາຍ.